ອນນີ້ແມ່ນ 11 ໂມງເຄິ່ງຂອງວັນທີ 4 ເດືອນກຸມພາ. ອອກຈາກຫຼວງພະບາງມາແລ້ວໄດ້ປະມານ 3 ຊົ່ວໂມງເຄິ່ງລະ. ເພິ່ນຄືຊິເຄິ່ງຄ່ຳຢູ່. ເປັນເຄື່ອງເປັນ ຄືຊິນ້ຳຕື້ນ. ກວ້າງ ກວ້າງດີ ແຕ່ເວລາໄປກວ້າງດີຈັ່ງຊີ້ ເພິ່ນມັກຢ້ານໜ້ອຍໜຶ່ງ ຢ້ານແບບວ່າມັນຕື້ນ ເວລາໄປຊົມ ກໍຈຳໃຈຈາກເຈົ້າມາດ້ວຍກຳ ດົນໆ ເຫັນ ຈາກພີ່ຈາກນ້ອງ ແລະ ເຮືອນນອນ ຈາກຖິ່ນດິນດອນທີ່ເຄີຍທຳ ດວງໃຈສຸດຊ້ຳໂສກສັນ ຂອງເສດອນ ເຈົ້າເອີຍ ເຈົ້າເຄີຍໃຫ້ສຸກທຸກຄືນ ແລະ ວັນ ຂດເໜືອຄືນ້ຳໄຫຼຢ່າງແຮງເລີຍນະ ກໍເລີຍບໍ່ຄ່ອຍມີເລື່ອງຜັກຕົບ. ຜັກແບບຢູ່ເຈົ້າພະຍາເມືອງໄທ ຫຼືວ່າຢູ່ເຂດສາມຫຼ່ຽມແມ່ນ້ຳຂອງ ຢູ່ທາງຫວຽດນາມພຸ້ນ. ນ້ຳຂອງທາງເໜືອທີ່ມັນຈະເປັນສີຫີນດາບ ເພາະວ່າມັນຈັ່ງໃດກໍຂົນຫີນດາບມາ ເວລາເອົານ້ຳຂຶ້ນໄປໃຊ້ຕ້ອງໄດ້ເອົາໄຫ້ປະ ຂີ້ຝຸ່ນຫີນດາບລົງກ່ອນ ແລ້ວເຂົາເຈົ້າຄ່ອຍໃຊ້. ແກ້ວ ອັນນີ້ມັນເຂົາເຮັດສວນຜັກ ຫຼືວ່າຫຍ້າມັນເກີດເອງ? ປູກເລີຍເນາະ. ແມ່ນມັນຫວາ? ແມ່ນອັນໝາກຖົ່ວດິນ. ແມ່ນຢູ່ ສວນໝາກຖົ່ວດິນ. ເຂົາເຈົ້າປູກຖົ່ວດິນ ເຂົາເຈົ້າ. ກໍມາຕາກແດດຢູ່ວ່າລະ ທຳມະດາ. ບາງຄົນບໍ່ມັກ ເອີ້ນອອກມານອກເພິ່ນວ່າ ບໍ່ ຂໍຢູ່ຮ່ອມກ່ອນ. ມັນກໍມ່ວນແລ້ວວ່າ ຖ່າຍແລ້ວເຮົາຍັງຂອງເຈົ້າ ຖ່າຍຍັງຂອງເຈົ້າ ເຮົາຊິງາມເອົາ ເອົາ ເອົາເລືອກໄດ້ ອັນນັ້ນຄືກັນ ເຮົາຖ່າຍໄດ້ຫຼາຍເລີຍ ມັນດີເລີຍ ເພາະວ່າບາດແລ້ວເຮົາກໍເລືອກ ຖ່າຍໂລດເນາະ ບີບກັບເດີ ມີຄວາຍ ບ້ານກໍຢູ່ບໍ່ໄກເນາະ ມັນມີຄວາຍ. ແມ່ນ ບ້ານເພິ່ນ ກ້ວຍປ່າຫວາ? ໃຊ່ ດອກກ້ວຍໄມ້. ດອກກ້ວຍໄມ້ ເປັນຫວາ? ແມ່ນບໍ່? ເຂົາບໍ່ ມັນ ພວກເພິ່ນເຮັດອັນນີ້ເຂົາເກັ່ງນະ ເຂົາພັນ ແລ້ວເຂົາໃສ່ເພື່ອມັນປ່ຽນພັນໄປເລື້ອຍ ມັນມີພັນຫຼາຍແນວ ແລ້ວເຂົາເຮັດກຳມະສິດເຂົາເດ້. ເຂົ້າໄປແລ້ວເຂົາກຳມະສິດເຂົາ ເຂົາໄປຂາຍ ເຂົາແປວ່ານະ ເງິນເປັນຂອງເຂົາອະ.